ອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍວັນທີ 24 ເມສາ 2025 ນີ້ ທີ່ສະໂມສອນເມືອງທ່າແຕງ ແຂວງເຊກອງ ໂດຍການເປັນປະທານຂອງທ່ານນາງ ແກ້ວອຸດອນ ດວງມະນີວົງ ຮອງເລຂາພັກເມືອງ, ມີທ່ານ ພົງສະຫວັດ ສິງຫາລາດ ຮັກສາການເຈົ້າເມືອງທ່າແຕງ, ມີທ່ານນາງ ໜູກອນ ໄຊສະຫງ່າ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ບັນດາທ່ານຄະນະປະຈຳພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ. ກອງປະຊຸມຜູ້ເຂົ້າຮ່ວມໄດ້ຮັບຟັງຜົນສຳເລັດຂອງການກະກຽມເປີດກອງປະຊຸມໃຫຍ່ຄັ້ງທີ 5, ເອກະສານກະກຽມປະກາດເມືອງທ່າແຕງເປັນເມືອງສາມັກຄີປອງດອງ ແລະ ມະຕິຕົກລົງວ່າດ້ວຍແຕ່ງຕັ້ງຄະນະຊີ້ນຳ ແລະ ບັນດາອະນຸຂະບວນການຕ່າງໆ ເຂົ້າໃນການກະກຽມເປີດສອງກອງປະຊຸມໃຫຍ່ດັ່ງກ່າວ ຂອງແນວລາວສ້າງຊາດເມືອງທ່າແຕງ ຢ່າງລະອຽດຈະແຈ້ງ ຈາກຮອງປະທານແນວລາວສ້າງຊາດເມືອງ ແລະ ຫົວໜ້າຫ້ອງວ່າການເມືອງທ່າແຕງ ໄດ້ຜັດປ່ຽນກັນຂຶ້ນລາຍງານ. ຈາກນັ້ນການນຳແຕ່ລະພາກສ່ວນກໍໄດ້ຜັດປ່ຽນກັນປະກອບຄຳເຫັນໃສ່ຄຳຖາມເຈາະຈີ້ມ ເພື່ອເຮັດໃຫ້ສອງກອງປະຊຸມດັ່ງກ່າວທີ່ຈະໄດ້ຈັດຂຶ້ນໃນມໍ່ໆນີ້ ມີເນື້ອໃນຄົບຖ້ວນສົມບູນ, ເວົ້າສະເພາະການກະກຽມດ້ານເອກະສານຕ່າງໆຂອງກອງປະຊຸມໃຫຍ່ ແລະ ພິທີປະກາດຮັບຮອງເອົາເມືອງທ່າແຕງເປັນເມືອງສາມັກຄີປອງດອງ. ເຊິ່ງແຕ່ລະຂະບວນການແມ່ນຕິດພັນກັບຂະບວນການຂໍ້ແຂ່ງຂັນຮັກຊາດ ແລະ ພັດທະນາຕາມທິດສາມສ້າງຂອງເມືອງ ເພື່ອຜັນຂະຫຍາຍວຽກງານແນວໂຮມ, ເສີມຂະຫຍາຍມູນເຊື້ອສາມັກຄີປະຊາຊົນບັນດາເຜົ່າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເພີ່ມທະວີຄວາມສາມັກຄີປອງດອງ, ມີນ້ຳໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ, ເສີມຂະຫຍາຍສິດເປັນເຈົ້າຕົນເອງຂອງປະຊາຊົນ, ເຂົ້າຮ່ວມຂະບວນການຕ່າງໆຂອງພັກລັດ, ແນໃສ່ແກ້ໄຂຄວາມທຸກຍາກຂອງຄອບຄົວ ແລະ ມາດຕະຖານຂອງບ້ານສາມັກຄີປອງດອງໃຫ້ຖືກຕ້ອງສອດຄ່ອງກັບເນື້ອໃນຂໍ້ຕົກລົງເລກທີ 127 ຂອງສູນກາງແນວລາວສ້າງຊາດວາງອອກໃຫ້ປາກົດຜົນເປັນຈິງ.